ນ້ຳກໍໄດ້ໃຫ້ແລ້ວລ້າງບັດນີ້ນະ. ນ້ຳກໍມີ. ຊ່ວຍລ້າງ ຊ່ວຍແຮມລ້າງໄວ້. ລ້າງອັນແມ່ບໍ່ຊ່າງລ້າງມັນໄມ້ໄຟ. ເອີ ແນ່ ປໍ ໄມ້ໄຟ. ໄມ້ໄຟນີ້ ເປີ ນອນຢູ່ໃກ້ແຕ່ໄຟໂຫດຕິ ເປັນໄມ້ໄຟນະ. ນອນແລ້ວເອົາມືກ່າຍອອກໄປຖືກໄຟເນີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກະທາງຊ່ອງຜົວເມຍເຮົາໄດ້ອອກມາອອກຕະຫຼາດກັນພີ່ນ້ອງເນາະ ອອກຕະຫຼາດກັນເນາະ ວ່າຈະມີຫຍັງແດ່ ເພາະວ່າບ່າວຄຳນ້ອຍເພິ່ນກໍມາເພີ່ມຈັ່ງຊີ້ແຫຼະພີ່ນ້ອງເອີຍ. ກະຊິໄດ້ດູແລເຂົາເຈົ້າຊ່ວງທີ່ເຂົາເຈົ້າມາຫາເນາະ ຊີ້ນໝູແດ່ ຜັກແດ່ ອີ່ຫຍັງຕ່າງພີ່ນ້ອງເອີຍ. ແລ້ວກໍຈະຊື້ນ້ຳກ້ອນໄປໃສ່ຖັງໄວ້ ເພາະວ່າພວກເຮົາບໍ່ມີໄຟຟ້າເດ້ພີ່ນ້ອງເອີຍເນາະ. ສູ້ໄປດ້ວຍກັນພີ່ນ້ອງເອີຍ. ກໍດີໃຈໄດ໋ ຄຳນ້ອຍ ຢ່າງນ້ອຍຈະຂີ້ເມົາ ແຕ່ກໍບໍ່ເຄີຍທີ່ວ່າຈະຖິ້ມບ້ານຖິ້ມເມືອງພີ່ນ້ອງເອີຍ. ໄປກໍບໍ່ດົນໄດ໋ ເພິ່ນກໍມາ ສະແດງວ່າຢູ່ທີ່ນີ້ຈຸດເຂົາເຈົ້າຈື່ວ່າເປັນຈຸດບ້ານຂອງເຂົາແຫຼະພີ່ນ້ອງເອີຍ. ຈັ່ງຊັ້ນເນາະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໄດ້ແລ້ວບໍ່? ໂດຍ ຂອບໃຈເດີ. ໂດຍ ພີ່ນ້ອງເອີຍ ອອກຕະຫຼາດລາດລີກັນເປັນທີ່ຮຽບຮ້ອຍເນາະ ໄດ້ຊື້ຊີ້ນໝູ 5 ໂລ ຊື້ຜັກກາດແດ່ ຊື້ມະລຸຍຸຍະແດ່ ໝາກແຕງເນາະ ຖືກຢູ່ເທົ່າໃດເກາະ 870,000 ບໍ່ ຖືກເທົ່າໃດເກາະນ້ອງ ລືມລະ. 770,000 ເນາະ. ພີ່ນ້ອງເອີຍ ບາດນີ້ກໍຈະແມ່ນໄປຊື້ນ້ຳກ້ອນນີ້ ເອົາໄວ້ເຕັງ. ໂອ້ ພີ່ນ້ອງ ບໍ່ຄິດບໍ່ຝັນວ່າເດືອນ 12 ພີ່ນ້ອງເອີຍ ຝົນຊິຕົກພີ່ນ້ອງ. ໂອ້ ໂລກນີ້ບໍ່ມີຫຍັງແນ່ນອນ. ມື້ນີ້ກໍວັນທີ 12 ເດືອນ 12 ໂອ້ ຖ້າຝົນຕົກ ທຸກຢ່າງບໍ່ມີຫຍັງແນ່ນອນພີ່ນ້ອງເອີຍ. ໜາວອີກໃດ໋. ໂອ້ຍ ບຸນຫຼອດເນາະ ຈັກຊິຢູ່ຈັ່ງໃດກິນຈັ່ງໃດເນາະ. ສົງສານແຕ່ບຸນຫຼອດນີ້ແຫຼະ ຜູ້ອື່ນກໍບໍ່ສົງສານດອກພີ່ນ້ອງ. ເດັກນ້ອຍໄຮ້ດຽງສາເນາະ ຍັງບໍ່ທັນຮູ້ອີຫຍັງເທື່ອ. ນາງຕິກເອີຍ ກໍຢ່າເອົາຈົນທີ່ວ່າຍອມຕົວຫັ້ນແຫຼະເນາະ. ຜູ້ໃດມາເຮົາກໍຮັບພີ່ນ້ອງເອີຍ ເພາະອັນນີ້ຄືບ້ານຂອງເຂົາ ເຮົາສ້າງໄວ້ໃຫ້ເຂົາເນາະ. ໄປ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໄປໃສ່ຊີ້ນ ຮະ ຊີ້ນໝູ ຊື້ຊີ້ນໝູເຂົ້າ. ຖືວ່າຊື້ນ້ຳກ້ອນເປັນທີ່ຮຽບຮ້ອຍ ສຳເລັດແລ້ວເນາະ. ໂດຍ. ພີ່ນ້ອງເອີຍ ເດີນທາງກັບບ້ານກັນ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດບ້ານເຜົ່າຕອງເຫຼືອງແລ້ວ. ໄປ ຄົນ ອັນນີ້ແມ່ນພີ່ນ້ອງເອີຍ ກໍຮອດເປັນລ້ານສ່ຳນີ້ ເຄື່ອງກໍໄດ້. ໃສ່ດອກອັນຖັງນະ. ມາ ເອີ ບາດນີ້ ອາດຈະຮູ້ມັນລັກເມື່ອຄືນແຫຼະ ຊິຮູ້ ນາງຈອມ ກໍພໍນາງຈອມເດ້ດຽວນີ້ ມັນເອົາອັນນັ້ນນະ ເອົາເຫຼັກຕະປູອັນເຮົາຊື້ນະນ້ອງ. ປາກເບິດເລີຍເຫຼັກຕະປູຫັ້ນ. ເປັນມີດເປັນຫຍັງຄືກັນ ເອົາໄປຖິ້ມໝົດ. ເຄື່ອງ ຈົນມັນໝົດ ເວົ້າກໍວ່າບໍ່ໄດ້. ມີແຕ່ເຮົາເຮັດແນະກໍວ່າແຫຼະເນາະ. ຢາກເວົ້າ ເວົ້າຢ່າງຄຽດ. ເຄື່ອງຜ້ານີ້ເຫາະໄປໝົດພີ່ນ້ອງ. ນີ້ໄຟເກັບແສງອັນໜຶ່ງກໍເສຍແລ້ວ ເອົາໄປໝົດລະ. ເອີ ຕໍ່ໄປກໍຊິນ້ອງນົກເນາະ ໄດ້ຄົວຂອງຢູ່ຂອງກິນ ແລ້ວກໍ ຈະໄດ້ກິນເຂົ້າກິນນ້ຳໄປສົ່ງທາງແມ່ເຖົ້າແພດທາງນັ້ນນະພີ່ນ້ອງ. ອັນນັ້ນ ສະອຸ້ມ ແທ້ຂອງເອື້ອຍຫ້ອຍເອົາມາຄັກ ໆ ກັບໂຟມນັ້ນເນາະ. ນັ້ນນະພີ່ນ້ອງເນາະ. ຖືວ່າຫຼັງຈາກທີ່ສາວນົກຄົວຢູ່ຄົວກິນແລ້ວແລ້ວພີ່ນ້ອງເອີຍເນາະ ພວກເຮົາກໍໄດ້ປັ້ນແລ້ວ ແລ້ວກໍຊິໄດ້ແບ່ງໃຫ້ທາງຜູ້ເຖົ້າ ໂດຍສະເພາະຄືນີ້ແຫຼະພີ່ນ້ອງເອີຍ ແມ່ເຖົ້າແພດ ແລ້ວກໍແມ່ເຖົ້າມີ ຈອມກໍບໍ່ລຸກປານນີ້ຕິ. ຄົນໜາວເນາະ ປາກໄວ້ແປັບດຽວນີ້ ມັນເຢັນ ມັນອັນ ຮ້ອນຢູ່ປ່າທີ່ກະໄດ້ນີ້ນະ ເນາະ. ແຕ່ເຮົາກໍຊິກຽມເຄື່ອງໄປນາແວ່ນພີ່ນ້ອງເອີຍ ເພາະຮອດກຳນົດທີ່ອັນບ່າວເຟືອງຈະໄດ້ບູຊາໝໍຢາຢູ່ບ້ານນາແວ່ນ ເບິ່ງເຮັດໃຫ້ເຈັບແອວພຸ້ນນະ ໄອອອກເລືອດເລີຍ ເລືອດແຕກດັງເລີຍພີ່ນ້ອງເອີຍ. ຮອດກຳນົດແລ້ວບໍ່ເຮັດຈັກເທື່ອເດ້. ເຂົ້າມີແລ້ວບໍ່? ມາ ອ້າຍຊິຈົກມາ ອ້າຍຊິຈັບມາ. ຢູ່ນີ້ກໍຊິໃຫ້ທາງສາວນົກ ສາວລີ ແລ້ວກໍມີບ່າວຄຳນ້ອຍ ແຄ່ນແດ່ຜູ້ຊາຍຄຳນ້ອຍມາ ກໍຊິພໍປົກປ້ອງເລີຍເດ້ຄຳນ້ອຍ. ລາວປະຈຳແອວສອງປອກແລ້ວນະ. ຫຼັງຈາກໄປມາກໍຊິແມ່ນໄປສົ່ງ ເດເກາະ ມັນວ່າຈັ່ງໃດ? ມັນວ່າບໍ່ໄດ້ກວນໄດ້ຫຍັງຫຼອກ. ສັ່ງເມຍວ່າບໍ່ໃຫ້ເມຍໄປກວນຄຳນ້ອຍນີ້. ເອີ ຢ້ານເມຍໄປແຈະຄຳນ້ອຍ. ນ້ອງກໍເປັນເນາະ. ຫຼັງຈາກອອກຈາກນາແວ່ນມາ ພີ່ນ້ອງຈະໄດ້ໄປສົ່ງນ້ອງເນາະ ເພາະວ່ານ້ອງຊາຍບ່າວບຸນນຳຫັ້ນນະ ກໍຖືວ່າຈະໄດ້ໄປຮຽນຢູ່ໂຊວຽດ ຫຼືວ່າຢູ່ຣັດເຊຍ ປະເທດຣັດເຊຍ ຈຳນວນ 7 ປີ ພີ່ນ້ອງເອີຍເນາະ. ຈະໄດ້ໄປສົ່ງນ້ອງຂຶ້ນຍົນ ແລ້ວກໍຈະໄດ້ຊື້ດອກໄຟໂຊລາເຊວມາໃສ່ບ້ານພໍ່ຕ້ອງເຫຼືອງຫັ້ນ ພີ່ນ້ອງເອີຍ ທາງລຸ່ມ ກາງຄືນ ເອົາລຸ້ນອັນໃສ່ອັນເສົາເຫຼັກບາດນີ້ ເອົາລຸ້ນອັນເກັບແສງຫ້ອຍປະໃນນີ້ ມັນເຂົາເຈົ້າເອົາໄປໄດ້. ເອົາລຸ້ນອັນໂຕຕັ້ງຂຶ້ນເທິງເລີຍບາດນີ້ ໄປຊື້ຢູ່ທາງນະຄອນຫຼວງວຽງຈັນເລີຍ ຊື້ຢູ່ສຸວັນນີເລີຍ. ນ້ອງຊາຍກໍເປັນຕົວແທນ ຂໍໃຫ້ເປັນເຈົ້າເປັນນາຍ ຈົບກັບມາກະຈົບ 7 ປີ ກັບມາໄດ້ຮ້ອຍໂທໄດ໋ພີ່ນ້ອງເນາະ ຍົດຮ້ອຍໂທ ກະສ່ຳກັບຕອນທີ່ບ່າວບຸນນຳອອກພີ່ນ້ອງເອີຍເນາະ ພັກລາຊະການ. ເຮົາບໍ່ຄຳນ້ອຍ ຜູ້ໃດສຽງຈອມ. ແລ້ວອັນແຕ່ລະມື້ແບ່ງຊີ້ນລະມາໃຫ້ເຂົ້າຄົວເອົາເດີ ຈຸນີ້ເດີ. ລຸກ ຈີ ເຫັນແລ້ວ ເຫັນແລ້ວ ໂອ້ຍ ພີ່ນ້ອງເອີຍ. ເພິ່ນກຳລັງເວົ້າສ່ຳນີ້ ສ່ຳນີ້. ສະໄດ ຈຸນີ້ບໍ່ໄດ້ແບ່ງເຂົາເດີ. ລູກ ລູກ ອັນຫ້ວຍມາໃສ່ຂອງກິນໄວ້ ເອົາ ຫ້ວຍ ຫ້ວຍໃສ່ຂອງກິນ. ເອີ ຖ້ວຍເອົາເຮົານຳມັນໄວ້. ເອົາບ່ວງອັນໜຶ່ງເດີລູກເດີ. ໂຕບໍ່ໄດ້ລ້າງແທ້ ໂອ້ ມັນອວຍ ໂອ້ ເນາະ. ເອີ ເອົາໂຕນີ້ຂຶ້ນໄປເດີ. ຂ້ອຍວ່າລະເປັນອັນນັ້ນ ໝາກເຫັດເບິດ ບັດອັນນີ້ມັນຫຍັງວ່າເປັນດອກອັນຜັກອັນ. ອ່ະ ແບ່ງ ແຕ່ລະມື້ລະຂຶ້ນໄປເອົາຂອງກິນນຳແມ່ນົກມາຄົວເດີລູກເດີ. ອີ່ພໍ່ຊື້ມາໄວ້ຫັ້ນລະ. ໂອ້ ລ້າງ ໂອ້ ບໍ່ລ້າງມັນກະອວຍ ໂອ້. ນ້ຳກະໄດ້ໃຫ້ແລ້ວລ້າງມື້ນີ້ນະ. ນ້ຳກະມີ. ຊາຍລ້າງ ຖ້ວຍແຮມລ້າງໄວ້ ລ້າງອັນແມ່ບໍ່ຊ່າງລ້າງມັນ ໄມ້ໄຟ. ເອີ ແນ່ ປໍ ໄມ້ໄຟ. ໄມ້ໄຟນີ້ ເປີ ນອນຢູ່ໃກ້ຕາໄຟໂຫດຕິ ມັນໄມ້ໄຟນະ. ນອນແລ້ວເອົາມືກ່າຍອອກໄປຖືກໄຟເນີ. ເອີ ເນີ. ນອນໝໍ້ຫຼາຍນະເນາະ. ກາງຄືນເນາະ ກຣັບ. ໂອ້ ມັນໄໝ້ເຮົາແລ້ວ ຊິວ່າແຫຼະ. ອຸ້ຍ ຈັ່ງໃດ ພາລູກພາເຕົ້າອອກທ່ຽວເນີ ເຮີ້ຍ ເຮີ້ຍ ໃຫຍ່ຈັງເລີຍ. ຢາກວ່າ ຢາກຮູ້ອ້າຍເຟືອງວ່າ ຢູ່ບ້ານໄທຢ່າໄປເລາະແຈະເດີ. ປ້າ ພີ່ນ້ອງເອີຍ ວ່າເລື່ອງສິ່ງລຶກລັບຕາບໍ່ເຫັນນີ້ ນີ້ ອັນນັ້ນໄດ໋ພີ່ນ້ອງ. ດຽວເດີ ນີ້ແມ່ເຮົາເຮັດແລ້ວກໍລ້າງໄວ້. ຖ້າເຮັດຫູລ້າງເນາະ ຮະ ເຂົ້າ. ຂ້ອຍລະງຶດແຮະ ໂອ້ຍ ແມ່ເຮົາເຮັດກໍບໍ່ເຫັນ ໂອ້ຍ ເຮົາກໍບໍ່ເຫັນ. ມັນໃສ່ວິຊາບັງຕາ ອ່ະ ເຮຍ ເຂົ້າ ບໍ່ເອົາ ເຂົ້າ ເອົາ ລາວໜຶ້ງ. ໂອ້ ນີ້ລາວກໍຈາວເອງເດ້. ເອົາໄວ້ໝໍ້ນີ້. ເອົາໃຫ້ລາວ ໄວ້ຫັ້ນເດີ ໄວ້ກິນນຳກັນເດີ. ບໍ່ເອົາຕິ ຄັນ ເອົາ ບໍ່ເອົາ ບໍ່ເອົາ ເກືອໄກ່ກໍໄດ້ ຄັນແມ່ເຖົ້າມີກໍໄດ້. ອັນນ້ອງໄປຫາ ລອງເບິ່ງແມ່ເຖົ້າມີຫັ້ນ ຄັນອັນນັ້ນລະແມ່ເຖົ້າມີ. ນະ ກິນໄໝ ກິນເຂົ້າໄໝ ເຂົ້າ ກິນເລີຍ. ໂອ້ຍ ຍ່າງກໍບໍ່ນັ້ນລະພີ່ນ້ອງເອີຍ ຕົ້ນຊາດເດ້ແມ. ໂອ້ຍ ສ່ຳກັບມ້ອຍ ອັນ ມ້ອຍກະຮອກນີ້ ເປັນເຍີດ ເຍີດ ເຍີດ ພີ່ນ້ອງເອີຍ. ໂອ້ຍ ແມ່ຕູ້ເອີຍ ແຂງແຮງເດີແມ່ຕູ້ເດີ ແຂງແຮງເດີ ແຂງແຮງເດີ. ໄປນີ້ກໍຊິໄປເວົ້າເລື່ອງເອົາຄົນມາຢູ່ນຳຈັກສອງຜົວເມຍ ກໍຄືອ້າຍຂອງອ້າຍເຟືອງຫັ້ນພີ່ນ້ອງເອີຍ ມາຈ້າງລົມກັນລະ ເດືອນລະ 4 ລ້ານ ສອງຄົນ. ເອົາມາອະນາໄມ ເອົາມາເບິ່ງແຍງ. ຝັນເຫັນພໍ່ບຸນໄທ ຝັນເຫັນສາວຕິກ ຝັນເຫັນບຸນຫຼອດ ພີ່ນ້ອງເອີຍ ສອງສາມຄືນ. ມື້ວານນີ້ຝັນເຫັນອັນພໍ່ບຸນໄທ ມື້ຄືນນີ້ຝັນເຫັນອັນບຸນຫຼອດກັບນາງຕິກ ວ່າມາຢູ່ແຄມນ້ຳ ພີ່ນ້ອງເອີຍ ວ່າເຢັນໆ ວ່າຊັ້ນ ນ້ຳໃຫຍ່ໆ. ໂອ້ ຕ້ອງແມ່ນບັກໜາວແລ້ວນະ ບຸນຫຼອດນະ. ກິນເຂົ້າເດີແມ່ເດີ ນີ້. ນ້ອງຂຶ້ນໄປພັກຄົນດຽວກໍໄດ້. ເຈີແຕ່ຟ້າ. ນ້ອງ ບໍ່ໄດ້ເອົາໄຂ່ແຈມາໄຂນີ້ເລີຍນີ້ ໄປເບິ່ງອັນສາຍສາກອັນນັ້ນນະ. ໂອ້ ສຸກເລີຍ. ວ່າແຕ່ກໍເນາະ ກວາແກ້ວ. ມະກອກສຸກແລ້ວພີ່ນ້ອງເອີຍ ມະກອກສຸກ ກອກສຸກແລ້ວ ກິນອະລ່ອຍດີ. ສົ້ມພີ່ນ້ອງ. ສົ້ມ ສົ້ມ ສົ້ມ. ໄກ່ພີ່ນ້ອງ ກໍມາຫຼິ້ນນຳໂຕ້ຍ ພີ້ດີງາມ ໄກ່ກໍໄດ້. ກິນອີ່ມແລ້ວແມ່ເດີ ນີ້ ເຊົ້າສວຍແລງ ລູກຫຼານກໍຈະໄດ້ເອົາມາໃຫ້ກິນຈັ່ງຊີ້ແຫຼະ. ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.